ານນຳແຂວງວຽງຈັນຕ້ອນຮັບຄະນະຜູ້ແທນການນຳໜຸ່ມບັນດາແຂວງຊາຍແດນຕິດຈອດ ລາວ, ຫວຽດນາມ, ກຳປູເຈຍ. ວັນທີ 12 ກໍລະກົດ 2025 ຜ່ານມາ, ສະຫາຍ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ ພ້ອມດ້ວຍຄະນະໄດ້ຕ້ອນຮັບຄະນະຜູ້ແທນການນຳໜຸ່ມບັນດາແຂວງຊາຍແດນຕິດຈອດ ລາວ, ຫວຽດນາມ, ກຳປູເຈຍ ທີ່ມາຢ້ຽມຢາມ ແລະ ທັດສະນະສຶກສາຢູ່ແຂວງວຽງຈັນ, ນຳໂດຍສະຫາຍ ແຊ ຕົກຕີ ກຳມະການສູນກາງພັກປະຊາຊົນກຳປູເຈຍ, ຮອງຫົວໜ້າຄະນະພົວພັນຕ່າງປະເທດສູນກາງພັກ, ຫົວໜ້າຄະນະຜູ້ແທນກຳປູເຈຍ, ສະຫາຍ ວູ ແມງຮາ ກຳມະການສຳຮອງສູນກາງພັກ, ຮອງເລຂາຜູ້ປະຈຳການຄະນະພັກແຂວງ, ຫົວໜ້າຄະນະຜູ້ແທນຝ່າຍຫວຽດນາມ ແລະ ສະຫາຍ ພົນຈັດຕະວາ ນາງ ລີວົງ ລາວລີ ກຳມະການສຳຮອງສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າຄະນະຜູ້ແທນຝ່າຍລາວ, ພ້ອມດ້ວຍບັນດາສະຫາຍໃນຄະນະຕິດຕາມທັງສາມຝ່າຍ ແລະ ແຂວງວຽງຈັນເຂົ້າຮ່ວມ. ສະຫາຍ ຄຳພັນ ສິດທິດຳພາ ເຈົ້າແຂວງແຂວງວຽງຈັນ ໄດ້ຕາງໜ້າການນຳແຂວງກ່າວສະແດງຄວາມຕ້ອນຮັບຢ່າງສົມກຽດ ມາຍັງຄະນະຜູ້ແທນການນຳໜຸ່ມບັນດາແຂວງຊາຍແດນຕິດຈອດ ລາວ, ຫວຽດນາມ ແລະ ກຳປູເຈຍ ໄດ້ເດີນທາງມາຢ້ຽມຢາມ ແລະ ແລກປ່ຽນບົດຮຽນຢູ່ແຂວງວຽງຈັນ. ພ້ອມນີ້ສະຫາຍກໍໄດ້ໃຫ້ຮູ້ສະພາບລວມຂອງແຂວງວຽງຈັນໂດຍຫຍໍ້ ເປັນຕົ້ນ ດ້ານທີ່ຕັ້ງ, ພູມສັນຖານ, ດ້ານພື້ນຖານໂຄງລ່າງ, ການພັດທະນາເສດຖະກິດສັງຄົມແຂວງວຽງຈັນ ໄດ້ຮັບການພັດທະນາໃຫ້ເປັນເໝືອນດັ່ງສວນຫຼັງບ້ານຂອງນະຄອນຫຼວງວຽງຈັນ ຄື ສວນປູກ, ສວນລ້ຽງ, ສວນພັກຜ່ອນຢ່ອນອາລົມ, ມີແຫຼ່ງທ່ອງທ່ຽວທີ່ສວຍງາມຫຼາຍແຫຼ່ງ ໂດຍສະເພາະແມ່ນເມືອງວັງວຽງ, ອ່າງນ້ຳງື່ມ 1, ເມືອງແກ້ວອຸດົມ, ເມືອງເຟືອງ ແລະ ບ່ອນອື່ນໆ. ສາມາດດຶງດູດນັກທ່ອງທ່ຽວໃນ 6 ເດືອນຕົ້ນປີ 2025 ນີ້ໄດ້ 1 ລ້ານກວ່າເທື່ອຄົນ, GDP ຂອງແຂວງໃນ 6 ເດືອນຕົ້ນປີຂະຫຍາຍຕົວ 3 ກວ່າສ່ວນຮ້ອຍ, ຕັ້ງເປົ້າໝົດປີຈະໃຫ້ GDP ບັນລຸ 6 ກວ່າສ່ວນຮ້ອຍ ໃນມູນຄ່າ 13,200 ກວ່າຕື້ກີບ, ສະເລ່ຍ 25 ລ້ານກວ່າກີບຕໍ່ຫົວຄົນຕໍ່ປີ. ດ້ານການພົວພັນຕ່າງປະເທດ ແຂວງວຽງຈັນມີການພົວພັນຮ່ວມມືກັບສີ່ແຂວງຂອງສັງຄົມນິຍົມຫວຽດນາມ, ຊຶ່ງໃນໄລຍະຜ່ານມາທັງສອງຝ່າຍກໍໄດ້ມີການຊ່ວຍເຫຼືອ ແລະ ແລກປ່ຽນບົດຮຽນກັນເປັນປະຈຳ. ສຳລັບລາຊະອານາຈັກກຳປູເຈຍ, ແຂວງວຽງຈັນຍັງບໍ່ທັນໄດ້ມີການຮ່ວມມືກັນ, ແຕ່ຫວັງວ່າຈະໄດ້ມີການຮ່ວມມືໃນຕໍ່ໜ້າ. ຫຼັງຈາກນັ້ນ, ຫົວໜ້າຄະນະຜູ້ແທນລາວ, ຫວຽດນາມ ແລະ ກຳປູເຈຍ ກໍໄດ້ຜັດປ່ຽນກັນມີຄຳເຫັນຕໍ່ພິທີ, ຊຶ່ງທັງສາມສະຫາຍໄດ້ຕາງໜ້າໃຫ້ແກ່ຄະນະຜູ້ແທນທັງໝົດສະແດງຄວາມດີໃຈ ແລະ ຂອບໃຈຢ່າງສູງມາຍັງສະຫາຍເຈົ້າແຂວງແຂວງວຽງຈັນ ທີ່ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ສະແດງຄວາມຊົມເຊີຍຕໍ່ບັນດາຜົນງານຜົນສຳເລັດຕ່າງໆ ທີ່ການນຳແຂວງວຽງຈັນສາມາດຍາດມາໄດ້. ສະຫາຍ ແຊ ຊົກຕີ ຫົວໜ້າຄະນະຜູ້ແທນກຳປູເຈຍ ຍັງໄດ້ບອກວ່າ ກຳປູເຈຍມີມະຫາວິທະຍາໄລທີ່ມີຄຸນນະພາບຫຼາຍແຫ່ງ ແລະ ຍິນດີໃຫ້ການຊ່ວຍເຫຼືອດ້ານການພັດທະນາບຸກຄະລາກອນ. ຖ້າສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືແຂວງວຽງຈັນ ມີຄວາມຕ້ອງການສົ່ງນັກສຶກສາໄປຮຽນຢູ່ກຳປູເຈຍ. ສະຫາຍ ວູ ແມງຮາ ຫົວໜ້າຄະນະຜູ້ແທນຝ່າຍຫວຽດນາມ ກ່າວວ່າ ຈະສືບຕໍ່ຈັດຕັ້ງປະຕິບັດກົນໄກການຮ່ວມມືລະຫວ່າງສາມຊາດ ລາວ, ຫວຽດນາມ ແລະ ກຳປູເຈຍ ໃຫ້ສະໜິດແໜ້ນຂຶ້ນ ເພື່ອເຮັດໃຫ້ພະນັກງານການນຳໜຸ່ມຂອງທັງສາມປະເທດ ໄດ້ມີໂອກາດພົບປະແລກປ່ຽນບົດຮຽນເຊິ່ງກັນແລະກັນ, ພ້ອມທັງເປັນການຮັດແໜ້ນສາຍພົວພັນຄວາມສາມັກຄີໃຫ້ຈະເລີນງອກງາມຕໍ່ໄປ.